ຮັລໂຫຼ ສະບາຍດີ ມາພົບພໍ້ກັນອີກແລ້ວກັບສາວລາວພາກິນ. ມື້ນີ້ຈະມາກິນນີ້ ຕຳເຂົ້າປຸ້ນ ນີ້ກິນກັບປີ້ງຕີນໄກ່ ທາປາແດກ. ມາເດີ ມາກິນນຳກັນ ແຊບໆ ໄດ້ຫາກະປີ້ງແລ້ວໃໝ່ໆເລີຍ ນີ້ ແຊບ. ເຮົາມາເລີ່ມກິນກັນເລີຍເນາະ. ອາດຈະມີສຽງລົບກວນແດ່ຈັກໜ້ອຍເນາະ. ຜັກສະຫຼັດກອບເອົາແທ້ວ່າ. ຂໍອະນຸຍາດເອົານ້ຳ. ແຊບເດີ. ອາກາດໂຄດຮ້ອນເລີຍເນາະ. ຢາກອອກໄປໃສກໍອອກໄປບໍ່ໄດ້ ແບບປິດເບິດ. ຕະຫຼາດເຊົ້າ ໄອເຕັກ ອີ່ຫຍັງຫັ້ນ ປິດໝົດ ຫ້າງ. ຢາກກັບບ້ານກໍກັບບໍ່ໄດ້. ບໍ່ຄິດວ່າບ້ານເຮົາຊິມີຄົນຕິດໂຄວິດຫຼາຍປານນີ້ເນາະ. ໃຜກໍເສຍວຽກເສຍງານ. ເສດຖະກິດໃກ້ຈະດີແລ້ວນະ. ຕຳເຂົ້າປຸ້ນກໍເຮັດບໍ່ເຜັດປານໃດມື້ນີ້ ເຮັດເຜັດຫຼາຍກິນບໍ່ໄດ້. ແຊບ. ປີ້ງເອົາກະແຊບຕີນໄກ່ ແຕ່ວ່າມັນຢາກດົນເນາະ ມັນຢາກດົນ ແລ້ວກະເຮັດຍາກ. ຄັນຕົ້ມເອົາງ່າຍ ແຕ່ມັນບໍ່ແຊບຕົ້ມເອົາ. ກິນຍາກຕີນໄກ່ນະ. ຕີນໃຫຍ່ເອົາແທ້ ເອົາວ່າ. ໃຫ້ມັນຕີນໃຫຍ່ຕີນອວບໆ ກໍເລີຍວ່າປີ້ງທາປາແດກຊະ ຄືຊິແຊບ ແຕ່ກໍແຊບອີ່ຫຼີເນາະ. ພິລຶກວ່າຕີນມັນອວບ. ເບິ່ງຜັກສະຫຼັດກະງາມເອົາແທ້ເອົາວ່າ ກອບຫວານເອົາແທ້ເອົາວ່າ. ມາເດີ ມາກິນນຳກັນ. ມື້ນີ້ຕຳເຂົ້າປຸ້ນບໍ່ຢາກເຮັດເຜັດຫຼາຍເນາະ ເຮັດເຜັດຫຼາຍກໍກິນບໍ່ເບິດ. ຕຳເຜັດຫຼາຍກໍກິນບໍ່ໄດ້ ເຂົ້າປຸ້ນນະ ມັນຊິວ່າຈັ່ງໃດວະ ເຜັດຫຼາຍແລ້ວມັນບໍ່ແຊບ. ເນາະ ເຮົາກໍບໍ່ໄດ້ເປັນຄົນກິນເຜັດເນາະ ເຮົາກໍບໍ່ຕ້ອງໄປເຮັດເຜັດສີສັນອີ່ຫຍັງຫຼາຍດອກ ເຮັດຕາມທີ່ເຮົາກິນໄດ້. ຜູ້ເພິ່ນກິນເຜັດໄດ້ ເຮົາກໍດີໃຈນຳ. ຕີນໄກ່ໃຫຍ່ເອົາແທ້ວ່າ. ມັນຈົມນ້ຳ ມັນບໍ່ ມັນແຊບ ຈົມນ້ຳ ມັນຫຍັງອ່ອນໆ. ປີ້ງແລ້ວເອົາມາ ປີ້ງແລ້ວກິນແຊບ. ຄັນຕົ້ມແລ້ວບໍ່ແຊບ. ກໍຊິກິນຍາກແດ່ ຕີນໄກ່ເນາະ ຕີນບັກໃຫຍ່. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນແດ່ເດີ. ໄປລະ ບາຍບາຍ.